ເຈົ້າ ສະບາຍດີທຸກທ່ານເນາະ, ພົບກັບຂ້າພະເຈົ້າອາຈານຊາຍນ້ອຍ ຈາກຫຼວງພະບາງ ພາກເໜືອ ສປປ ລາວເນາະ. ມື້ນີ້ຂ້າພະເຈົ້າມີເລື່ອງດີໆເນາະ, ເປັນຂໍ້ມູນຈາກມະຫາເສດຖີເນາະ ຢູ່ປະເທດໄທ ຄືອາຈານທະເນດນັ້ນເອງເນາະ ທີ່ຂ້າພະເຈົ້າຮ່ວມເຮັດທຸລະກິດກັບເພິ່ນ. ມື້ນີ້ເນາະ ຂ້າພະເຈົ້າມາຖ່າຍທອດເປັນຄວາມຮູ້ກ່ຽວກັບວິທີບໍລິຫານເງິນໃຫ້ລ່ຳລວຍເນາະ. ໜັງສືເຫຼັ້ມນີ້ກໍຄືວ່າ ຊື່ໜັງສືວ່າ ເກົ້າເລື່ອງເນາະ ທີ່ໂຮງຮຽນບໍ່ເຄີຍສອນ ແຕ່ເຮັດໃຫ້ອາຈານທະເນດເນາະ ລວຍ 500 ລ້ານບາດ ພາຍໃນໄລຍະເວລາພຽງ 3 5 ປີເທົ່ານັ້ນເນາະ. ສະນັ້ນ ຢູ່ນີ້ມັນຈະມີເກົ້າເລື່ອງເນາະ ທີ່ໂຮງຮຽນບໍ່ເຄີຍສອນ ແຕ່ວ່າເພິ່ນນຳໃຊ້ແລ້ວເຮັດໃຫ້ເພິ່ນປະສົບຜົນສຳເລັດໃນຊີວິດເນາະ. ມື້ນີ້ຂ້າພະເຈົ້າມາຖ່າຍທອດກ່ຽວກັບຄວາມຮູ້ທີ່ວ່າ ວິທີບໍລິຫານເງິນໃຫ້ລ່ຳລວຍເນາະ. ແນ່ນອນ ສີ່ມິຕິຂອງການເງິນເນາະ ກໍຄື ໜຶ່ງ ມີຫາ, ສອງ ໃຊ້, ສາມ ອອມເນາະ, ສີ່ ກໍຄືລົງທຶນ. ແລ້ວເຮົາຈະສັງເກດເຫັນວ່າຄົນຈົນເນາະ ຫຼືວ່າເອີ້ນວ່າກຸ່ມຄົນທີ່ບໍ່ປະສົບຜົນສຳເລັດໃນຊີວິດເນາະ ມັນຈະມີແຕ່ສອງຢ່າງ ກໍຄື ໜຶ່ງ ກໍຄືມີແຕ່ຫາ, ສອງມາມີແຕ່ໃຊ້ເນາະ. ເພາະສະນັ້ນມີແຕ່ຫາລະໃຊ້ ຫາລະໃຊ້ ມັນກໍຄືໄດ້ແລ້ວລົບ ໄດ້ແລ້ວລົບເນາະ, ສຸດທ້າຍກໍບໍ່ມີເງິນເກັບ ບໍ່ມີຫຍັງເລີຍ. ອັນນີ້ເນາະ ເປັນເອີ້ນວ່າຫຼຸມພາງແຫ່ງຊີວິດເນາະ ເຮັດໃຫ້ການເງິນບໍ່ປະສົບຜົນສຳເລັດເນາະ. ບາດນີ້ມາເຂົ້າກຸ່ມຄົນທີສອງ ກໍຄືເອີ້ນວ່າເປັນກຸ່ມຄົນຊົນຊັ້ນກາງເນາະ ຫຼືວ່າກຸ່ມຄົນທີ່ເຂົາເອີ້ນວ່າພໍຢູ່ພໍກິນຫັ້ນນະເນາະ. ກຸ່ມຄົນຊົນຊັ້ນກາງນີ້ມັນຈະມີສາມຢ່າງເນາະ ຄື ໜຶ່ງ ຫາ, ສອງ ໃຊ້ ແລ້ວກໍສາມ ອອມ. ມີແຕ່ສາມຢ່າງນີ້ເນາະ ຫາ, ໃຊ້ ແລ້ວກໍອອມ. ເພາະສະນັ້ນເນາະ ເພາະສະນັ້ນເຮັດໃຫ້ເຂົາເຈົ້າເອີ້ນວ່າພໍແຕ່ມີຢູ່ມີກິນ ບໍ່ເປັນໜີ້ເປັນສິນ ແຕ່ວ່າບໍ່ສາມາດລ່ຳລວຍ ຫຼືບໍ່ສາມາດປະສົບຜົນສຳເລັດໄດ້. ແລ້ວມາເຂົ້າກຸ່ມຄົນທີສາມ ກໍຄືກຸ່ມຄົນລວຍເນາະ ເຊິ່ງກວມປະມານ 10 ເປີເຊັນ ຈາກປະຊາກອນໂລກ 100 ເປີເຊັນເນາະ. ສະນັ້ນກຸ່ມຄົນລວຍນີ້ເຂົາເຈົ້າມີວິທີການບໍລິຫານເງິນທີ່ຖືກຕ້ອງ ກໍຄື ໜຶ່ງ ຫາ, ສອງ ກໍຄືໃຊ້ເນາະ, ສາມ ອອມ, ສີ່ ລົງທຶນ. ສີ່ມິຕິນີ້ເຮັດໃຫ້ເຂົາເຈົ້າປະສົບຜົນສຳເລັດເນາະ ເປັນມະຫາເສດຖີ ພິກຜັນຈາກຄົນທຳມະດາ ຫຼືວ່າຄົນທຸກຈົນເລີຍກໍວ່າໄດ້ເນາະ ກາຍເປັນເສດຖີ ມະຫາເສດຖີທີ່ໂດ່ງດັງໄປທົ່ວໂລກເນາະ ບໍ່ວ່າຈະເປັນ ແຈັກ ມາເນາະ ບໍ່ວ່າຈະເປັນເອີ້ນວ່າ J.K. Rowling ເນາະ ເຈົ້າຂອງໜັງສື Harry Potter ບໍ່ວ່າຈະເປັນ ດຣ. ກິດສະນະ ກິດມະໂນລົດເນາະ ທີ່ປະສົບຜົນສຳເລັດເປັນຄົນໄທນີ້ເອງ, ບໍ່ວ່າຈະເປັນ ສົມຄິດ ລະຫວ່າງກູນເນາະ ຫຼາຍໆທ່ານທີ່ວ່າປະສົບຜົນສຳເລັດ ຍ້ອນວ່າເຂົາເຈົ້າມີວິທີຄິດ ແລະກະການບໍລິຫານເງິນທີ່ຖືກຕ້ອງເນາະ. ເພາະສະນັ້ນ ທ່ານໃດກໍຕາມທີ່ກຳລັງຮັບຊົມຄລິບວິດີໂອຄລິບນີ້ ໃຫ້ທ່ານເຂົ້າໃຈໂລດວ່າ ຖ້າຢາກປະສົບຜົນສຳເລັດໃນຊີວິດເນາະ ຫາເງິນແລ້ວຈ່າຍແລ້ວອອມ ແລ້ວໃຫ້ລົງທຶນແດ່ເນາະ. ບໍ່ໃຫ້ເຮັດສະເພາະແຕ່ມີແຕ່ຫາແລ້ວກະຈ່າຍເນາະ ຫຼືວ່າບໍ່ໃຫ້ເຮັດມີແຕ່ສະເພາະແຕ່ຫາແລ້ວກະຈ່າຍແລ້ວກະອອມ. ຖ້າວ່າເຮັດແນວນັ້ນເນາະ ທ່ານຈະເປັນໄປໄດ້ສອງຢ່າງ ກໍຄື ໜຶ່ງມາຈົນເນາະ ສອງມາເປັນຄົນຊົນຊັ້ນກາງ ກໍຄືພໍກຸ້ມຢູ່ກຸ້ມກິນເນາະ ບໍ່ສາມາດປະສົບຜົນສຳເລັດໃນຊີວິດໄດ້. ຖ້າທ່ານຢາກປະສົບຜົນສຳເລັດໃນຊີວິດເນາະ ໃຫ້ອອມເງິນຂອງທ່ານ ແລ້ວມາລົງທຶນ. ບໍ່ຕ້ອງຢ້ານການລົງທຶນເນາະ. ປັດຈຸບັນນີ້ເຂົາເອີ້ນວ່າການອອມ ຫຼືວິທີອອມເງິນເນາະ ມັນຈະແຕກຕ່າງກັບຍຸກກ່ອນ. ຍຸກກ່ອນນີ້ເຂົາສອນກັນວ່າການອອມເງິນກໍຄືເມື່ອເຮົາໄດ້ເງິນເດືອນມາ ຫຼືວ່າເງິນຈາກແຫຼ່ງລາຍຮັບປະຈຳຂອງເຮົາເນາະ ໄດ້ມາປຶບແລ້ວເຮົາເອົາໄປໃຊ້ຈ່າຍ ໃຊ້ຈ່າຍແລ້ວເຫຼືອເທົ່າໃດແລ້ວຈຶ່ງມາອອມ. ອັນນີ້ເປັນວິທີການສອນບໍລິຫານເງິນແບບຄົນລຸ້ນເກົ່າເນາະ. ແຕ່ວ່າປັດຈຸບັນນີ້ເນາະ ໃນໜັງສືເຫຼັ້ມນີ້ ອາຈານທະເນດເພິ່ນໄດ້ຂຽນມາເປັນທີ່ຮຽບຮ້ອຍແລ້ວເນາະ ວ່າການບໍລິຫານເງິນທີ່ຖືກຕ້ອງກໍຄື ເມື່ອເຮົາໄດ້ເງິນເດືອນ ຫຼືວ່າເງິນຈາກແຫຼ່ງຮັບປະຈຳຂອງເຮົາເນາະ ໄດ້ມາປຶບແລ້ວເຮົາລົບເງິນທີ່ເຮົາຈະອອມກ່ອນ. ໝາຍຄວາມວ່າໄດ້ມາແລ້ວຫັກອອມກ່ອນ ແລ້ວທີ່ເຫຼືອຈຶ່ງໄປຈ່າຍ. ຖາມວ່າຖ້າເຮົາໄປຈ່າຍບໍ່ພໍໄດ້ເຮັດແນວໃດ? ກໍຄືວ່າເຮົາຕ້ອງຊອກຫາຊ່ອງທາງອື່ນມາເພີ່ມເນາະ. ໂດຍສະເພາະຍຸກນີ້ເປັນຍຸກທີ່ເຮົາສາມາດຫາເງິນໄດ້ງ່າຍທີ່ສຸດເນາະ, ຫາເງິນຢູ່ຕາມອາກາດ, ເງິນມັນລອຍຢູ່ຕາມອາກາດນີ້ເນາະ. ຂໍພຽງແຕ່ທ່ານໃດຈະສາມາດຮູ້ວິທີຈັບເອົາເງິນທີ່ລອຍໄປລອຍມາຢູ່ຕາມອາກາດນີ້ໃຫ້ມາເປັນຂອງຕົວເອງໄດ້ເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າກໍຂໍຝາກເອົາໄວ້ສ່ຳນີ້ເນາະ. ຕໍ່ໄປຂ້າພະເຈົ້າຈະທຳຄລິບຕໍ່ໄປເພື່ອສອນ ເອີ້ນວ່າຖ່າຍທອດບົດຮຽນໃນໜ້າຕໍ່ໄປ ຫຼືວ່າເປັນຂໍ້ມູນດີໆຈາກໜັງສືຂອງອາຈານທະເນດເນາະ. ຖ້າທ່ານໃດສົນໃຈເນາະ ຢາກໄດ້ໜັງສືເຫຼັ້ມນີ້ໄປອ່ານແບບເປັນໆເລີຍເນາະ ມີເອີ້ນວ່າປະມານຈັກໜ້ານີ້ເນາະ ປະມານ 110 ປາຍໜ້າເນາະ. ຖ້າທ່ານໃດສົນໃຈຢາກອ່ານ ຢາກສຶກສາ ເພື່ອວ່າຢາກປະສົບຜົນສຳເລັດໃນຊີວິດເນາະ ເປັນກໍລະນີສຶກສາທີ່ວ່າມັນຈະສາມາດເຮັດໃຫ້ເຮົາປ່ຽນວິທີຄິດເນາະ ທີ່ວ່າຈະກ້າວໄປສູ່ຄວາມສຳເລັດໃນອະນາຄົດໄດ້. ກະເຂົາບອກວ່າຮຽນຮູ້ຈາກຄົນສຳເລັດວັນລະນິດ ດີກວ່າໃຊ້ເວລາທັງຊີວິດຄິດເອງເນາະ. ສະນັ້ນ ຖ້າທ່ານຢາກລວຍໃຫ້ເຊື່ອຄົນລວຍເນາະ, ຢາກປະສົບຜົນສຳເລັດໃຫ້ເຊື່ອຄົນປະສົບຜົນສຳເລັດ. ມື້ນີ້ເນາະ ຂ້າພະເຈົ້າ ອາຈານຊາຍນ້ອຍຈາກຫຼວງພະບາງ ກະຂໍຝາກໄວ້ເທົ່ານີ້ເນາະ. ພົບກັນທີ່ຄລິບຕໍ່ໄປເນາະ. ສະບາຍດີ.